ຕໍ່ຂົງເຂດວັດທະນະທຳສັງຄົມນີ້ ການປະຕິບັດຄາດໝາຍຍັງບໍ່ບັນລຸຫຼາຍຄາດໝາຍທີ່ສຳຄັນ. ການແກ້ໄຂບັນຫາການປະລະການຮຽນ, ຄຸນນະພາບການສຶກສາ, ບັນຫາຂາດຄູ, ເຮັດໃຫ້ມີການສອນຫ້ອງຄວບຫຼາຍໃນຂັ້ນປະຖົມ. ສະເໜີລັດຖະບານແກ້ໄຂບັນຫາການລົງທຶນໃນຂົງເຂດສຶກສາສາທາລະນະໃຫ້ໄດ້ ທີ່ກຳນົດໄວ້ 18% ຂອງກົດໝາຍ ຂອງ GDP ຕາມກົດໝາຍລະບຸໄວ້. ສະເໜີພັດທະນາຫຼັກສູດການສຶກສາສຳລັບຄົນພິການ. ສະເໜີສະໜອງໂຄຕາຄູໃຫ້ຂະແໜງສຶກສາ ພ້ອມທັງພິຈາລະນາໂຄຕາຄູອະນຸບານຢູ່ໂຮງຮຽນທີ່ຍັງຂາດຫຼາຍ. ສະເໜີໃຫ້ມີການເພີ່ມເງິນເດືອນ ສະຫວັດດີການໃຫ້ແກ່ຄູຫຼາຍຂຶ້ນ. ການຫັນປ່ຽນລະບົບການຮຽນການສອນຈາກລະບົບ 5+4+3 ໄປເປັນລະບົບ 6+3+3 ເຫັນຄວນເລີ່ມປະຕິບັດລະບົບໃໝ່ແຕ່ຫົວທີ, ໂດຍສະເພາະແມ່ນເຂດທີ່ມີຄວາມພ້ອມ ແລະ ສົ່ງເສີມການຮຽນສາຍວິຊາອາຊີບຫຼາຍຂຶ້ນ.